ກາບສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິກຄືເກົ່າທຸກຄົນ. ເຊິ່ງມື້ນີ້ຕິກມີຄລິບຄລິບໜຶ່ງເນາະ ຢາກໃຫ້ຄົນໄດ້ເບິ່ງເນາະ. ກ່ອນອື່ນໝົດຕ້ອງຂໍອະນຸຍາດຈາກຊ່ອງດຳບ່າວລາວເນາະ ເຊິ່ງເປັນຫຼານເຂີຍຂອງຕິກເອງທຸກຄົນເນາະ, ເປັນຊົນເຜົ່າມູເຊີທຸກຄົນ, ເປັນຊົນເຜົ່າທີ່ສຸດແປກທີ່ສຸດເນາະ ທີ່ວ່າຜູ້ຍິງຫັ້ນນະ ສາມາດແບບວ່າຕັດສິນໃຈເອງໄດ້ ນີ້ກໍຄືໃນການຕັ້ງເຮືອນຢູ່ເອງເນາະ, ຕັ້ງຕູບຢູ່ເອງ. ຖ້າຫາກວ່າມີຊາຍໃດ ຫຼືວ່າຜູ້ບ່າວເນາະ ມາລົມຖືກໃຈນີ້ ສາມາດນອນນຳໄດ້ທຸກຄົນເນາະ. ເປັນຊົນເຜົ່າທີ່ສຸດແປກທີ່ບໍ່ເຄີຍໄດ້ຍິນມາກ່ອນທຸກຄົນເນາະ, ບໍ່ຢູ່ ບໍ່ໄກ ບໍ່ໄກເນາະທຸກຄົນເນາະ. ຢູ່ບ້ານວຽງໃໝ່ທຸກຄົນ ຢູ່ຫຼວງນ້ຳທາເນາະ ຢູ່ພູຄານີ້ເອງ. ເຊິ່ງມື້ໜ້າເນາະ ຕິກຈະລົງໄປສຳພາດຕົວຈິງທຸກຄົນເນາະ, ເຊິ່ງວ່າແຕ່ຕອນນີ້ຍັງບໍ່ວ່າງເທື່ອເນາະ, ມີເວລາຕິກຈະລົງໄປຕົວຈິງໃຫ້ FC ໄດ້ເບິ່ງນຳກັນເນາະ. ເຊິ່ງວ່າໃນຄລິບຈະເປັນແນວໃດທຸກຄົນ ເຮົາໄປຕິດຕາມຮັບຊົມຄລິບພ້ອມກັນເລີຍ. ພໍ່ແມ່ພີ່ນ້ອງເນາະ ກໍຄືເປັນເຈົ້າຂອງຕູບ ຫຼືວ່າເຈົ້າຂອງເຮືອນຫຼັງນີ້ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຢູ່ທີ່ບ້ານດອນໃໝ່ ເຮືອນສາວໂສດ ພໍ່ແມ່ພີ່ນ້ອງເອີຍ. ໂອເຄ ນ້ອງຂຶ້ນມານັ່ງນີ້ເນາະ. ບໍ່ ອ້າຍຊິລົມນຳໜ້ອຍດຽວ ອ້າຍຊິເອົາເງິນອັນ FC ໃຫ້ແດ່. ມາເລີຍ ບໍ່ເປັນຫຍັງ. ໂອ້ ເຮັດຫາງຄົນນີ້ ອັນນີ້ນະ. ບໍ່ ມັນລົມ ອັນນີ້ ໂອ້ ມັນຫັກເນາະ. ເອີ ມັນຫັກ. ບໍ່ຕັ້ງໃໝ່ລະ. ບໍ່ຕັ້ງໃໝ່ແລ້ວ. ບໍ່ຕັ້ງໃໝ່ແລ້ວ ຊິຈະມາຖ່າຍໂພດ. ສະບາຍດີພຸ້ນນະ. ສະບາຍດີ. ໂດຍ ອ້າຍເຫັນແຕ່ຢູ່ໃນຄລິບ ໂອ້ ຜູ້ງາມເນາະ. ເຈົ້າຊື່ຫຍັງເດ້? ບໍ່ ອ້າຍຍັງບໍ່ໄດ້ຮູ້ຈັກນ້ອງເດ້ ຂໍຊື່ກ່ອນ. ເອີ ຊື່ ເອີ້ນງ່າຍໆກໍໄດ້ ຊື່ແກ້ມ. ໂອ້ ແກ້ມ. ພໍດີເອີ້ນຍາກ ສຸພາບໄປ ນະ ລອງເວົ້າເບິ່ງດູ ບາງທີອ້າຍເວົ້າໄດ້ຫູ. ບໍ່ເວົ້າກໍໄດ້ກະ. ເອີ ໂດຍ ບໍ່ເວົ້າກໍໄດ້. ຊື່ນ້ອງແກ້ມ ອາຍຸຈັກປີ? 16 17 ປີ. 17 ປີ. 17. ອໍ ອັນນີ້ແມ່ນເຮືອນນ້ອງເນາະ. ມາຢູ່ດົນແລ້ວບໍ່ຢູ່ນີ້? ດົນແລ້ວ. ຈັກປີລະ? ອັນນີ້ຫວາ? ໂດຍ. ອັນນີ້ເຮົາກໍເຮັດປີນີ້ຕອນເດືອນ 2 ກະ. ໂອ້ ເດືອນ 2 ເດືອນນີ້ເດືອນ 12 ອີກ 2 ເດືອນຈະຮອດປີເນາະ. ເອີ ຜູ້ໃດຕັ້ງໃຫ້ເດ້ນີ້? ຕັ້ງເອງ. ຕັ້ງເອງ. ໂອ້ ເກັ່ງແທ້ເນາະ. ເອົ້າ ໄມ້ເຈົ້ານີ້ນີ້ນ້ອງໄປຕັດເອງໝົດອະ? ຕັດເອງໝົດທຸກຢ່າງ. ແລ້ວອັນເຮືອນນ້ອຍນີ້ ໝາຍຄວາມວ່າຖ້າເຮົາຢາກໄດ້ແລ້ວເຮົາຕັ້ງເອງ. ພໍ່ແມ່ບໍ່ຊ່ວຍເນາະ? ບໍ່ຊ່ວຍກໍໄດ້ ຊ່ວຍກໍໄດ້. ໂອ້ ຊ່ວຍກໍໄດ້ ບໍ່ຊ່ວຍກໍໄດ້. ອໍ ແລ້ວເວລາມືດຄ່ຳມາ ນ້ອງກໍມານອນຢູ່ນີ້ເນາະ. ອໍ ນອນທຸກຄືນແຫຼະ? ທຸກຄືນກໍໄດ້ ກໍນອນຢູ່ແລ້ວ. ນອນທຸກຄືນເນາະ. ອັນເຮືອນພໍ່ແມ່ນ້ອງຢູ່ໃສເດ້? ຢູ່ຫັ້ນເດ້. ຢູ່ບ່ອນຫັ້ນຫັ້ນນະ. ອໍ ເຮືອນພໍ່ແມ່ຢູ່ຫັ້ນ. ດຽວນີ້ນ້ອງຂອງນ້ອງນອນເບື້ອງນັ້ນ. ດຽວນີ້ເພິ່ນໄປໃສ? ລາວອາຍເດ້. ອໍ ລາວອາຍ. ຢູ່ລຸ່ມພຸ້ນ. ລາວບໍ່ກ້າອອກ. ເອີ ຢູ່ລຸ່ມພຸ້ນ. ໂອ້ ເສື້ອຂາວຢູ່ລຸ່ມພຸ້ນ. ອໍ ສະບາຍດີນ້ອງສາວ. ມາພີ້ ມາພີ້. ເອີ ຄືກັນເນາະ ຄືກັນ. ບໍ່ ບໍ່ຄືແຫຼະ. ບໍ່ຄືອະ. ເອື້ອຍຫຼືນ້ອງງາມກ່ອນ? ບໍ່ແຫຼະ. ງາມຄືກັນ ຜູ້ໃດກໍງາມໝົດ. ກະອັນນີ້ ເຈົ້ານີ້ນີ້ເຮົາໄປຕັດເອງໝົດເນາະ. ຢູ່ບ້ານເຮົາມີຫຼາຍຫຼັງບໍ່? ຄືຊິມີຢູ່ ແຕ່ວ່າຄືຊິມີຢູ່ນະ ແຕ່ບໍ່ຮູ້ ກໍໄປລົງ. ອໍ ບໍ່ມັກທ່ຽວນີ້ ມັກທ່ຽວນອກ. ມີແຕ່ຢູ່ເຮືອນແລ້ວກໍຢູ່ນີ້ເນາະ. ນີ້ ອ້າຍຂໍຖາມຄຳຖາມໜຶ່ງ ເຮົາຕັ້ງອັນນີ້ນີ້ເພື່ອຫຍັງເດ້? ເພື່ອຄວາມແບບສະບາຍໃຈ ແລະ ສະດວກນີ້ ສະດວກກັນແບບ ຮະ? ສະດວກແບບໃດກໍ? ແບບນອນຄົນດຽວແບບສະບາຍ. ອໍ ນອນແບບສະບາຍ. ອໍ ແບບ ພໍດີຊິລົມໃຜກໍລົມແບບງ່າຍກັນນີ້. ອໍ ນອນຢູ່ນີ້ຜູ້ດຽວ ເວລາມີຜູ້ບ່າວມາລົມກໍສະບາຍເນາະ. ແບບຖ້າເຮົານອນຢູ່ເຮືອນແລ້ວມັນຊິເກງໃຈພໍ່ແມ່ເນາະ. ອໍ ໂດຍ ມີຜູ້ບ່າວມາບໍ່? ກໍມີຢູ່ ແຕ່ຂ້ອຍບໍ່ລົມປານໃດ. ອໍ ເຈົ້າບໍ່ລົມປານໃດ. ເວລາເພິ່ນມາທຳອິດນີ້ ເພິ່ນຢູ່ບ່ອນໃດລົມ? ເພິ່ນຢູ່ລຸ່ມນີ້. ກໍຢູ່ນີ້ ແລ້ວເຈົ້າ ຢູ່ລຸ່ມ ຫຼືວ່າຊິເຂົ້າກໍເລື່ອງຂອງເຂົາແຫຼະ. ໂອ້ ຊິເຂົ້າໄປກໍໄດ້. ໄດ້ ແລ້ວເຈົ້າກໍໃຫ້ເຂົ້າບໍ່? ໃຫ້ ຖືກໃຈກໍໃຫ້ເຂົ້າແຫຼະ. ຖືກໃຈກໍໃຫ້ເຂົ້າ. ອັນນີ້ຄືການລົມກັນຊື່ໆ ບໍ່ແມ່ນເລື່ອງອື່ນອັນນີ້. ອັນນີ້ລົມກັນຊື່ໆ ໃຫ້ເຂົ້າໃຈກ່ອນ ແລ້ວຄ່ອຍເວົ້າກັນ. ໂດຍ ກໍຄືຢູ່ບ່ອນໃດກໍໄດ້ເນາະ. ຖ້າວ່າເຈົ້າເຫັນປຶບ ລົມກັນ ຖືກໃຈກັນ ແລ້ວກໍໃຫ້ເຂົ້າໄປໄດ້ເນາະ. ຖ້າຫາກວ່າເຈົ້າເຫັນເຂົາເນາະ ລົມກັນ ຖືກໃຈກັນປຶບນີ້ ເຈົ້າກໍໃຫ້ເຂົານອນນຳອະ. ສົມມຸດວ່າຖືກໃຈ ສົມມຸດ ອັນນີ້ສົມມຸດຊື່ໆ. ນ້ອງກໍແຕ່ວ່າ ນອນໄດ້ເນາະ. ນອນໄດ້. ແຕ່ວ່ານອນຊື່ໆ. ນອນລ້າໆເນາະ. ວ່າສະພາບຂ້ອຍນີ້ບໍ່ເກີນຢູ່ແລ້ວ ບໍ່ເກີນ ຖ້າເກີນບໍ່ນອນນຳແຫຼະ. ໃຊ່ເກີນ. ໂດຍ ກໍຄືນອນລ້າໆເນາະ ບໍ່ໃຫ້ລ່ວງເກີນ ແຫຼະ. ໃຊ່ເກີນ. ໂດຍ ກໍຄືນອນລ້າໆເນາະ ບໍ່ໃຫ້ລ່ວງເກີນກັນເນາະ. ສະພາບຂ້ອຍນີ້ຍັງບໍ່ແຕ່ງຢູ່ນີ້ ບໍ່ໃຫ້ລ່ວງເກີນ. ໂອ້ ສະແດງວ່າມານອນໄດ້ ແລ້ວກໍບໍ່ໃຫ້ລ່ວງເກີນກັນ ຖ້າຫາກວ່າບໍ່ໄດ້ແຕ່ງເທື່ອເນາະ. ຈັບມືກັນໄດ້ເນາະ. ຫອມແກ້ມໄດ້ ແຕ່ວ່າ ຖ້າວ່າຖືກໃຈກັນປຶບແລ້ວ ແມ່ນຜູ້ຍິງຫຼືຜູ້ຊາຍໄປບອກພໍ່ແມ່ນະ ວ່າ ເອີ ຂ້ອຍມັກຜູ້ນີ້ແລ້ວ ໃຫ້ພໍ່ແມ່ມາເວົ້າມາວ່າໃຫ້ເອົາກັນຫັ້ນນະ ແຕ່ງງານກັນຫັ້ນນະ. ທາງໃດກໍໄດ້ແຫຼະ. ເອົາທາງໃດກໍໄດ້ເນາະ. ສົມມຸດຜູ້ຊາຍໄປບອກ ສົມມຸດວ່າຜູ້ຊາຍໄປບອກພໍ່ແມ່ແລ້ວ ຜູ້ຍິງບໍ່ພ້ອມດູຊະ. ທຸກຄົນວ່າແປກຫູແປກຕາບໍ່ເນາະ? ເຄີຍໄດ້ຍິນມາກ່ອນບໍ່ ຫຼືວ່າມີ FC ທາງໃດເຄີຍມາລະບໍ່ເນາະ? ເປັນຊົນເຜົ່າມູເຊີເນາະທຸກຄົນເນາະ ເປັນຊົນເຜົ່າທີ່ຜູ້ສາວກໍງາມຫຼາຍເນາະທຸກຄົນເນາະ. ເຊິ່ງຕິ່ງກໍຍັງບໍ່ທັນໄດ້ໄປຈັກເທື່ອ ກໍເຄີຍຂີ່ລົດຜ່ານໄປຜ່ານມາແຫຼະ ແຕ່ວ່າບໍ່ໄດ້ທັນເຂົ້າໄປເທື່ອເນາະ. ໝູ່ບ້ານໂຕນີ້ບໍ່ໄດ້ຢູ່ແຄມທາງໃຫຍ່ທຸກຄົນເນາະ ມັນຈະເຂົ້າໄປຊອຍນ້ອຍຫັ້ນນະເນາະ. ຖ້າຫາກວ່າ FC ທ່ານໃດຢາກມາກໍມາໄດ້ເນາະ ຢູ່ໂຕພູຄາເນາະ ຂຶ້ນກັບແຂວງຫຼວງນ້ຳທາ ແຕ່ວ່າເມືອງພູຄາເນາະ ບ້ານວຽງໃໝ່ທຸກຄົນເນາະ. ຊົນເຜົ່າຢູ່ທາງຊອຍນ້ອຍທຸກຄົນເນາະ ສາມາດມາທ່ຽວມາຊົມໄດ້ເນາະ. ຕິ່ງກໍວ່າແປກດີເດ້ທຸກຄົນເນາະ ເພາະວ່າຖືກໃຈແລ້ວຈຶ່ງໃຫ້ນອນນຳກັນໄດ້ ແຕ່ວ່າບໍ່ສາມາດແບບວ່າລ່ວງເກີນໄດ້ຫັ້ນນະເນາະ. ມີພຽງແຕ່ວ່ານອນແລ້ວກໍຈັບມືກັນ ຕື່ນເຊົ້າມາກໍໄປທາງໃຜທາງມັນເນາະທຸກຄົນເນາະ. ເຊິ່ງຊົນເຜົ່ານີ້ບໍ່ມີ ມີໜຶ່ງດຽວໃນໂລກເນາະທຸກຄົນເນາະ ເປັນຊົນເຜົ່າທີ່ແປກອີ່ຫຼີເນາະ. ທຸກຄົນວ່າເປັນຕາໜ້າມາທ່ຽວຊົມບໍ່ເນາະ? ແຕ່ວ່າບໍ່ໝາຍເຖິງຈະເປັນຜູ້ບ່າວໃນບ້ານຢ່າງດຽວເນາະ ຖ້າວ່າເປັນຜູ້ບ່າວຕ່າງແຂວງຕ່າງເມືອງເນາະ ຫຼືວ່າຕ່າງປະເທດມາກໍ ຖ້າວ່າລົມຖືກໃຈກໍອາດຈະນອນເນາະ ນອນຄຽງຂ້າງກັບສາວຢູ່ໃນໝູ່ບ້ານຊົນເຜົ່ານີ້ໄດ້ທຸກຄົນເນາະ. ທຸກຄົນມີຄວາມຄິດເຫັນໃດກໍສາມາດເມັ້ນໃນໃຕ້ຄລິບຕິ່ງໄດ້ເນາະ. ບໍ່ຮູ້ວ່າຢູ່ທາງຝັ່ງໄທເຮົາມີບໍ່ເນາະ ຊົນເຜົ່າແບບນີ້ເນາະ ຫຼືວ່າ FC ເຄີຍຮູ້ເຄີຍເຫັນເຄີຍໄດ້ຍິນມາກ່ອນບໍ່ເນາະທຸກຄົນເນາະ. ເປັນແນວໃດກໍເມັ້ນຢູ່ໃຕ້ຄລິບຕິ່ງໄດ້ເນີເນາະ. ຄລິບນີ້ຕິ່ງກໍຂໍຕົວລາໄປກ່ອນເນາະ. ກາບສະບາຍດີ.